ມາພີ່ນ້ອງເອີຍ ແມ່ຕາກໍຊິເຮັດແກງໜໍ່ໄມ້ໃສ່ເຫັດນະພີ່ນ້ອງ ບໍ່ ກຳລັງຄ້າງໝໍ້ພີ່ນ້ອງເອີຍ. ແກງໃສ່ເຫັດ ໄປຍ່າງຫຼິ້ນກັບລູກສາວມື້ວານນີ້ແຫຼະພີ່ນ້ອງ ໄປຍ່າງຫຼິ້ນຢູ່ແຄມນ້ຳນະ ແຄມໜອງນ້ຳ ກໍເຫັນເຫັດກໍເກັບເອົາພີ່ນ້ອງ ກໍເອົາມາແກງເມືອດໜໍ່ໄມ້ເນາະພີ່ນ້ອງເນາະ. ແກງແນວລະເລັກລະນ້ອຍນະພີ່ນ້ອງເອີຍ. ແມ່ຕາກໍຊິແກງໃສ່ໝາກມະຮະນຳພີ່ນ້ອງ ໃຫ້ມັນແຊບໆ ນັ້ນແຫຼະພີ່ນ້ອງ ໃຫ້ມັນຂົມອຳລຳໜ້ອຍໜຶ່ງ ແມ່ຕາມັກແບບຊັ້ນນະພີ່ນ້ອງ. ນີ້ ເຫັນແມ່ເພິ່ນແກງມັນກໍແຊບໆ ເພາະວ່າມັນແບບຄ້າຍໆ ແບບໝາກກະດອມບ້ານເຮົາເນາະ. ຜູ້ໃດເຄີຍກິນໝາກກະດອມກໍຊິຮູ້ແຫຼະພີ່ນ້ອງ ໝາກກະດອມຂົມ ໝາກກະດອມຫວານ ແຊບໄດ໋ ແບບມັນຄ້າຍໆ ໝາກມະຮະຂີ້ນົກຫັ້ນແຫຼະພີ່ນ້ອງ. ແມ່ຕາກໍຖ້າຈັກໜ້ອຍຊິໃສ່ອັນນັ້ນ ຊິໃສ່ເຂົ້າເບືອ ຊິປຸງປາແດກແປ້ງນົວເນາະພີ່ນ້ອງເນາະ. ຖ້າແປັບໜຶ່ງເດີພີ່ນ້ອງເດີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ສະຫວັດດີຄ່ະທຸກຄົນ. ແມ່ຕາກໍຊິມາປຸງເຄື່ອງພີ່ນ້ອງຈ໋າ. ນ້ຳຢານາງກໍໃສ່ລົງໄປແລ້ວ ເຫັດກໍໃສ່ລົງໄປແລ້ວພີ່ນ້ອງ. ແມ່ຕາກໍຊິໃສ່ເກືອລົງໄປໜ້ອຍໜຶ່ງເນາະພີ່ນ້ອງເນາະ. ແກງໜໍ່ໄມ້ແມ່ຕາແຊບບໍ່ແຊບກໍຄ່ອຍວ່າກັນອີກເທື່ອໜຶ່ງເນາະພີ່ນ້ອງ. ໃສ່ເກືອລົງໄປແລ້ວ ຂອງທີ່ຂາດບໍ່ໄດ້ກໍຄືຊູລົດພີ່ນ້ອງຈ໋າ. ໃສ່ແລ້ວ ນີ້ຂອງທີ່ຂາດບໍ່ໄດ້ກໍຄືນີ້ແຫຼະພີ່ນ້ອງ ແປ້ງນົວ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະພີ່ນ້ອງເນາະ. ໃສ່ປະມານນີ້ພີ່ນ້ອງເອີຍ. ນີ້ ຄັນບໍ່ແຊບຄ່ອຍໃສ່ໃໝ່ເນາະພີ່ນ້ອງ. ນີ້ປາແດກ ແມ່ຕາກໍໃສ່ປາແດກອັນນີ້ແຫຼະພີ່ນ້ອງ ໃສ່ສົ້ມຕຳ ຈະເອົາມາໃສ່ແກງນຳພີ່ນ້ອງ ກໍແຊບຄືກັນ. ແຊບຄືກັນພີ່ນ້ອງເອີຍ. ໃສ່ປາແດກຫຼາຍໆ ມັນຄ່ອຍແຊບເນາະພີ່ນ້ອງ ຄ່ອຍນົວ. ນີ້ ໃສ່ໄປລະ ຈອກໃຫຍ່ໜຶ່ງລະພີ່ນ້ອງ. ແຊບຢູ່ບໍ່ພີ່ນ້ອງເອີຍ? ມັນຊິເປັນຕາແຊບຢູ່ບໍ່ ແກງແມ່ຕານີ້ເນາະພີ່ນ້ອງເນາະ. ແມ່ຕາກໍຊິໃສ່ນ້ຳປາລົງໄປອີກໜ້ອຍໜຶ່ງພີ່ນ້ອງເອີຍ ຢ່າມັນຈາງນະ. ຄັນເຄັມກໍຊິວ່າເຄັມໂພດເດ້ເນາະພີ່ນ້ອງ. ໜໍ່ໄມ້ກໍປະມານຫົກເຈັດໜໍ່ແຫຼະພີ່ນ້ອງ ແກງຫຼາຍກໍກິນບໍ່ເບິດເນາະ ກິນຜູ້ດຽວ. ໃສ່ເກືອ ຕື່ມເກືອຊະ ຫຼືວ່າຕື່ມປາແດກບໍ? ແກງໃສ່ຜັກຂະແຍງຝຣັ່ງພີ່ນ້ອງ ຜັກຂະແຍງລາວບໍ່ມີ ໃສ່ຜັກຂະແຍງຝຣັ່ງເອົາ. ແມ່ຕາເຄີຍຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງແລ້ວເນາະ ຜັກຂະແຍງຝຣັ່ງ. ແຕ່ພາສາຝຣັ່ງເຂົາເຈົ້າບໍ່ເອີ້ນຜັກຂະແຍງຄືເຮົາພີ່ນ້ອງເອີຍ ເຂົາເຈົ້າເອີ້ນ citronelle verveine ບໍ ແມ່ຕາກໍບໍ່ຈື່ປານໃດພີ່ນ້ອງ ຄືຊິປະມານນີ້ແຫຼະ. ມັນຊິເວົ້າກັບຫົວສີໄຄເນາະ citronelle ຫຼືວ່າເປັນໃດແມ່ຕາກໍບໍ່ຈັກ. ຄັນເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງ. ແຊບເດ້ບັດນີ້ພີ່ນ້ອງ. ທີນີ້ແມ່ຕາກໍຊິເອົາເຂົ້າເບືອລົງກ່ອນເນາະພີ່ນ້ອງ. ເຂົ້າເບືອລົງໄປພີ່ນ້ອງ ເຂົ້າເບືອແມ່ຕາ ກໍບໍ່ແມ່ນເຂົ້າເບືອແທ້ເດ້ ແມ່ຕາເອົາແປ້ງເຂົ້າໜຽວພີ່ນ້ອງ ເອົາແປ້ງເຂົ້າໜຽວໃສ່. ໂອ້ຍ ບໍ່ຢາກຕຳເຂົ້າເບືອນະພີ່ນ້ອງ ແມ່ຕາລືມມາແລ້ວກໍບໍ່ຕຳເລີຍ. ແຕ່ເຂົ້າໜຽວແມ່ຕາຍັງຫຸງເອົາພີ່ນ້ອງເອີຍ. ກໍຕົວຄັກຢູ່ໄດ໋ລະພີ່ນ້ອງຈ໋າ. ໂອ້ຍ ຍ້ອຍໃສ່ເຕົາລະ. ຄັນປະໄວ້ດົນມັນກໍຊິເສັດບໍ່? ມື້ນີ້ແມ່ຕາກໍຊິເອົາໝາກມະຮະລົງພີ່ນ້ອງເບິ່ງ ມະຮະ ໝາກມະຮະກັບໝາກມະຮະແຊ່ແຂງພີ່ນ້ອງເອີຍ. ມັນຂົມໆແຫຼະນະ ແກງກິນແຕ່ຜັກນີ້ແຫຼະພີ່ນ້ອງ. ໂອ້ຍ ແມ່ຕາລືມໃສ່ອັນນ່າ ນົກພີ່ນ້ອງເອີຍ ນົກອັນນ່າ ແມ່ຕາເອົານົກໃສ່ໂຕໜຶ່ງ. ແຟນແມ່ຕາຊື້ນົກມາໃຫ້ສີ່ໂຕ ແມ່ຕາເອົາມາໃສ່ແກງໃສ່ນົກລອງເບິ່ງນະພີ່ນ້ອງ ໂຕໜຶ່ງ. ຊິບໍ່ຜັກ ຊິບໍ່ເປື່ອຍກ່ອນບໍ່ເນາະ ບາດນີ້ໝາກມາຫາແມ່ຕານີ້. ສ່ວນນົກຊິສຸກບາດນີ້ນີ້ພີ່ນ້ອງ ໃສ່ຫຼາຍກໍມັນບໍ່ແຊບດອກ ໃສ່ຊີ້ນເນາະ ໃສ່ແນວລະເລັກລະນ້ອຍມັນຄ່ອຍແຊບເນາະພີ່ນ້ອງ. ເສຍດາຍແຕ່ບໍ່ມີຜັກເມືອດຫຼາຍ ມັນມີຢູ່ແຄມຮົ້ວ ແມ່ຕາບໍ່ຢາກໄປ ມັນໜາວພີ່ນ້ອງ ແມ່ຕາບໍ່ຢາກນັ້ນ. ໂອ້ ເປັນຕາແຊບເດີພີ່ນ້ອງເອີຍ ແມ່ຕາຊິໃຫ້ເບິ່ງເດີພີ່ນ້ອງ ເບິ່ງໃກ້ໆ ຂະໜາດບໍ່ທັນໄດ້ໃສ່ຜັກຂະແຍງເດ້ນີ້ພີ່ນ້ອງຈ໋າ ຕາແຊບຂະໜາດເລີຍພີ່ນ້ອງ ແມ່ຕາຊິໃຫ້ເບິ່ງ ມາເບິ່ງນຳກັນຈ້າ. ເຫັນບໍ່ພີ່ນ້ອງ ຂະໜາດບໍ່ໄດ້ໃສ່ຜັກຂະແຍງກໍເປັນຕາແຊບເລີຍພີ່ນ້ອງຈ໋າ ເນາະ. ແມ່ຕາກໍໃສ່ນົກລົງໄປໂຕໜຶ່ງ ແຟນຊື້ນົກມາໃຫ້ເນາະ ເນາະ ແຊບໆເດີພີ່ນ້ອງເດີ ແຊບໆນຳກັນ ແກງໃສ່ໝາກມະຮະນີ້ແຫຼະ ບໍ່ຮູ້ຈັກວ່າມັນຊິອັນສຸກໄວຫຼືບໍ່ນົກນີ້ ແມ່ຕາກໍບໍ່ໄດ້ນະ ເອົາຈັກໜ້ອຍພີ່ນ້ອງຈ໋າ. ນີ້ແຫຼະ ລໍແປັບໜຶ່ງເນາະພີ່ນ້ອງ ຈະໄດ້ແມ່ຕາຊິອັນກະໃຫ້ແມ່ນຫຍັງສຸກແລ້ວ ແມ່ຕາຄ່ອຍຊິເອົາຜັກຂະແຍງລົງໄປພີ່ນ້ອງເອີຍເນາະ ໃສ່ຜັກຂະແຍງລົງໄປ. ຕອນນີ້ກໍກຶບໄວ້ກ່ອນພີ່ນ້ອງ ກໍຕ້ອງໝັ້ນຄົນເນາະ ເພາະຢ້ານອັນເຂົ້າເບືອຕິດໝໍ້ເນາະພີ່ນ້ອງ. ຖ້າອີກແປັບພີ່ນ້ອງ ຈະໄດ້ແມ່ຕາຊິໃສ່ຜັກຂະແຍງ ນີ້ພີ່ນ້ອງ ຜັກຂະແຍງຝຣັ່ງ ຫອມໆເລີຍພີ່ນ້ອງ ຫອມອ່ອນຫອມນວນອີ່ຫຼີ ແມ່ຕາລົດມັກໆເນາະ. ຜັກຂະແຍງຝຣັ່ງເດີພີ່ນ້ອງເດີ ໃສ່ລົງໄປເນາະພີ່ນ້ອງເນາະ ໃສ່ລົງໄປ. ແຕ່ອັນນີ້ກໍຜັກຕຳລຶງແຄມອັນນັ້ນແຫຼະ ແມ່ຕາໄປເກັບຜັກຕັກກະແຕນນະພີ່ນ້ອງ ເກັບຜັກຕັກກະແຕນ ແມ່ຕາເກັບ ມັນໜາວມັນລົມ ແມ່ຕາກໍທ່ຽວເກັບທ່ຽວຟ້າວທ່ຽວມານະພີ່ນ້ອງ. ແຟນກໍຖ້າແລ້ວ ເພິ່ນຊິໄປຕີສະນຸກເກີ. ແຊບເດ້ພີ່ນ້ອງເອີຍ ເຮັດອົວຕົວຊະພີ່ນ້ອງເອີຍ ເປັນຕາແຊບຄັກອີ່ຫຼີເດ້ມື້ນີ້ພີ່ນ້ອງ. ຕາແຊບເນາະພີ່ນ້ອງເນາະ ຈັກຊິເຫັນບໍ່ ແມ່ຕາໂຊໄກ່ພຸ້ນນະພີ່ນ້ອງເອີຍ ເຮັດອົວຕົວຢູ່ພີ່ນ້ອງ ແຊບໆ. ໃສ່ຜັກຂະແຍງລົງໄປແລ້ວແຮ່ງຊິຄັກແລ້ວບາດນີ້ພີ່ນ້ອງເອີຍ. ເຮົາກໍຊິເອົາຝາປີໝໍ້ຂຶ້ນໄປພີ່ນ້ອງ. ແບບຊີ້ເລີຍພີ່ນ້ອງຈ໋າ ແຊບຄັກແຊບແຮງອີ່ຫຼີພີ່ນ້ອງ ແຊບຄັກ ໂພດໂພວ່າແຊບພີ່ນ້ອງເອີຍ ແກງໜ້ອຍກໍແຊບສົມໜ້ອຍເນາະພີ່ນ້ອງເນາະ. ແມ່ຕາຊິໃຫ້ເບິ່ງ ຖ້າແປັບໜຶ່ງເນາະພີ່ນ້ອງ ຈັກໜ້ອຍເບິ່ງນຳກັນ ແຊບໆນຳກັນພີ່ນ້ອງ ແປັບໜຶ່ງນະ ໄປເບິ່ງນຳກັນພີ່ນ້ອງ. ຫຼັງຈາກໃສ່ຜັກຂະແຍງແລ້ວ ແມ່ຕາກໍຊິປົງເນາະພີ່ນ້ອງເນາະ ເບິ່ງນຳກັນເດີພີ່ນ້ອງເດີ. ອັນນີ້ ອັນນີ້ ເຫັນບໍ່ພີ່ນ້ອງຈ໋າ ສີສັນໜ້າທານໄໝຈ໋າ ໃສ່ຜັກຂະແຍງລົງໄປຮຽບຮ້ອຍພີ່ນ້ອງເອີຍ ເຫັນບໍ່ພີ່ນ້ອງ. ເຜັດກັບແມ່ຕາກໍຫັກເອົາໃສ່ເຜັດ ບໍ່ໄດ້ຕຳບໍ່ໄດ້ຫຍັງເລີຍພີ່ນ້ອງເອີຍ ໃສ່ເປັນມີດຊອຍໆລົງໃສ່ເລີຍນະພີ່ນ້ອງເອີຍ. ໂອ້ ແຊບຄັກພີ່ນ້ອງເອີຍ ເປັນຕາແຊບ ເປັນຕາແຊບອີ່ຫຼີພີ່ນ້ອງ. ນີ້ພີ່ນ້ອງຈ໋າ ແຊບເນາະພີ່ນ້ອງເນາະ ອະລ່ອຍ ອະລ່ອຍມາກໆຈ້າ ລົດຊາດໃຊ້ໄດ້ເດີພີ່ນ້ອງເອີຍ. ເຖິງແຕ່ວ່າໜ້າຕາບ້ານໆ ລົດຊາດກໍໃຊ້ໄດ້ນະຈ໋າ. ໄປລະພີ່ນ້ອງ ສ່ຳນີ້ແຫຼະເນາະພີ່ນ້ອງເນາະ ສຳລັບແກງໜໍ່ໄມ້ແມ່ຕາ ແຊບພີ່ນ້ອງ. ກຶບໄວ້ ມອດໄຟຮຽບຮ້ອຍພີ່ນ້ອງ ບາດນີ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງເນາະພີ່ນ້ອງ ແກງໜໍ່ໄມ້. ຄັນເຖິງຖ້າແມ່ຕາວ່າຜິດພາດປະການໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີພີ່ນ້ອງເດີ ຢ່າສູ່ໂທດໂກດເຄືອງແມ່ຕາເນາະພີ່ນ້ອງເນາະ. ມືໃໝ່ຫັດທຳກໍວ່າແມ່ນພີ່ນ້ອງເອີຍ ເຮັດແຕ່ດົນນັ້ນແຫຼະ ແຕ່ບໍ່ຄືບໜ້າເນາະພີ່ນ້ອງ. ໄປລະພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສຳລັບທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.